ສີໂຄດຕະບອງ ໄດ້ສ້າງຂະບວນການອອກແຮງງານຮັບຕ້ອນວັນສຳຄັນຂອງພັກຂອງຊາດ ເພື່ອສ້າງໃຫ້ຕົວເມືອງນະຄອນຫຼວງວຽງຈັນ ກໍຄືເມືອງສີໂຄດຕະບອງ ມີຄວາມສະອາດຈົບງາມ. ໃນວັນທີ 16 ມີນາ 2025 ເມືອງສີໂຄດຕະບອງ ໄດ້ເປີດຂະບວນການອອກແຮງງານອະນາໄມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ແຕ່ລະຂັ້ນຂອງພັກ, ຕິດພັນກັບຂະບວນການສະເຫຼີມສະຫຼອງສາມວັນປະຫວັດສາດຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເປັນຂະບວນການຟົດຟື້ນ ໂດຍການເຂົ້າຮ່ວມຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທັງເປັນຫົວໜ້າອະນຸກຳມະການຂະບວນການໂຄສະນາສະຖານທີ່ປະດັບປະດາພິທີການສຸຂະພາບ ແລະ ຍ້ອງຍໍນະຄອນຫຼວງວຽງຈັນ, ທ່ານ ທະວີໄຊ ເໝົາສົມພູ ເຈົ້າເມືອງສີໂຄດຕະບອງ, ມີພະແນກການ, ຫ້ອງການອ້ອມຂ້າງເມືອງ, ພະນັກງານ, ທະຫານ, ຕຳຫຼວດເຂົ້າຮ່ວມຢ່າງພ້ອມພຽງ. ມື້ນີ້ຖືວ່າພວກເຮົາໄດ້ເປີດຂະບວນການອອກແຮງງານລວມ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກ ຕິດພັນກັບສາມວັນປະຫວັດສາດ, ໂດຍສະເພາະກະແມ່ນສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກຄົບຮອບ 105 ປີ ແລະ ຕິດພັນກັບວັນຍຶດອຳນາດຄົບຮອບ 50 ປີ ນະຄອນຫຼວງວຽງຈັນຂອງພວກເຮົາ ໂດຍເລີ່ມແຕ່ວັນທີ 23 ສິງຫາ ປີ 2024 ເປັນຕົ້ນມາ, ນະຄອນຫຼວງວຽງຈັນພວກເຮົາໄດ້ເປີດຂະບວນການຢ່າງເປັນທາງການ, ໂດຍສະເພາະກະແມ່ນເນັ້ນໃຫ້ພໍ່ແມ່ປະຊາຊົນ, ສຳນັກງານອົງການຂອງລັດ ກໍຄືພາກເອກະຊົນ, ນັກທຸລະກິດ, ຊາວຄ້າຂາຍ, ພໍ່ແມ່ປະຊາຊົນນະຄອນຫຼວງວຽງຈັນຂອງພວກເຮົາ ເພື່ອໃຫ້ໄດ້ເຂົ້າຮ່ວມຂະບວນການໃນການແກ້ໄຂສິ່ງກີດຂວາງຕາມຖະໜົນຫົນທາງ ແລະ ອະນາໄມບ້ານເຮືອນຂອງຕົນເອງ, ໂດຍສະເພາະກະແມ່ນການປະດັບປະດາ. ເຊິ່ງໃນນັ້ນທົ່ວນະຄອນຫຼວງວຽງຈັນຂອງພວກເຮົາໃນມື້ນີ້ ແມ່ນພວກເຮົາໄດ້ເປີດຂະບວນການທົ່ວນະຄອນຫຼວງວຽງຈັນພວກເຮົາເປັນເອກະພາບ ແລະ ໄດ້ຖືເອົາມື້ນີ້ເປັນມູນເຊື້ອຂອງນະຄອນຫຼວງວຽງຈັນ, ເຊິ່ງພວກເຮົາໄດ້ຮ່ວມກັບບັນດາກະຊວງຕ່າງໆ ທີ່ມີສະຖານທີ່ຕັ້ງຢູ່ນະຄອນຫຼວງວຽງຈັນ ແລະ ບັນດາພະແນກການ, ອົງການອ້ອມຂ້າງນະຄອນຫຼວງວຽງຈັນ, ບ້ານ ກໍຄືສຳນັກງານອົງການຕ່າງໆ ແລະ ພໍ່ແມ່ປະຊາຊົນແຕ່ລະເຮືອນ, ເຊິ່ງພວກເຮົາໄດ້ເປີດຂະບວນການອະນາໄມ. ໃນນາມຕາງໜ້າໃຫ້ອະນຸຂະບວນການ ຂໍຮຽກຮ້ອງມາຍັງບັນດາທ່ານ, ໂດຍສະເພາະບັນດາອົງການ, ສຳນັກງານ ແລະ ບັນດາການຈັດຕັ້ງທຸກພາກສ່ວນທີ່ມີສະຖານທີ່ຕັ້ງຢູ່ນະຄອນຫຼວງວຽງຈັນ, ຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນຮ່ວມແຮງຮ່ວມໃຈກັນ ເພື່ອວ່າເຮັດໃຫ້ນະຄອນຫຼວງວຽງຈັນຂອງພວກເຮົາມີຄວາມສະອາດຈົບງາມ, ພ້ອມກັນເຮັດອະນາໄມຕໍ່ໜ້າເຮືອນຊານບ້ານຊ່ອງຂອງຕົນເອງ ແລະ ຕໍ່ໜ້າສຳນັກງານອົງການຂອງຕົນເອງ ແລະ ພ້ອມດຽວກັນນັ້ນກໍຂໍເຊີນຊວນບັນດາທ່ານປະດັບປະດາເຮືອນຊານບ້ານຊ່ອງຂອງຕົນເອງ, ໂດຍສະເພາະກະແມ່ນຂໍໃຫ້ຕິດທຸງຊາດ, ທຸງພັກ, ທຸງທິວ ເພື່ອເຮັດໃຫ້ບ້ານເຮືອນຂອງພວກເຮົາມີຄວາມສວຍສົດງົດງາມ. ສະເພາະເມືອງສີໂຄດຕະບອງ ໄດ້ກຳນົດເອົາສີ່ຈຸດໃນການສ້າງຂະບວນການອອກແຮງງານຄື ຖະໜົນສຸພານຸວົງ ແຕ່ໄຟແດງສະໜາມບິນສາກົນວັດໄຕ ຫາໄຟແດງກະຊວງແຜນການ ແລະ ການລົງທຶນ, ຖະໜົນອາຊຽນເຕ້ 2 ແຕ່ໄຟແດງບ້ານອາກາດ ຫາສວນສີໂຄດ ແລະ ໄຟແດງໜອງດ້ວງເໜືອ. ສ່ວນຖະໜົນໜອງບົວທອງຫາໜອງບຶກ ແມ່ນແຕ່ໄຟແດງໜອງບົວທອງຫາໄຟແດງໜອງບຶກ ແລະ ຖະໜົນຫຼວງພະບາງ ແຕ່ໄຟແດງສີໄຄຫາໄຟແດງສະໜາມບິນສາກົນວັດໄຕ. ເມືອງສີໂຄດຕະບອງຂອງພວກເຮົາກໍແມ່ນໄດ້ເປີດຂະບວນການອອກແຮງງານທົ່ວເມືອງສີໂຄດຫັ້ນແຫຼະເນາະ. ສະນັ້ນ ການອອກແຮງງານສ້າງຂະບວນການເນາະ ໃນຂອງມື້ນີ້ກໍແມ່ນ ອັນທີໜຶ່ງກໍແມ່ນພວກເຮົາກໍແມ່ນໄດ້ອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນ ແລະ ອີງໃສ່ແຈ້ງການຂອງນະຄອນຫຼວງວຽງຈັນເນາະ ເພື່ອໃຫ້ສ້າງຂະບວນການທົ່ວນະຄອນຫຼວງວຽງຈັນຫັ້ນແຫຼະ. ບັດນີ້ສຳລັບເມືອງສີໂຄດຕະບອງຂອງພວກເຮົານີ້ ໃນມື້ນີ້ນີ້ ແມ່ນພວກເຮົາໄດ້ກຳນົດມີຢູ່ສີ່ຈຸດໃນການອອກແຮງງານເນາະ. ຈຸດທີໜຶ່ງນີ້ແມ່ນຕາມເສັ້ນທາງສຸພານຸວົງເນາະ ນັບແຕ່ສີ່ແຍກໄຟແດງຮອດສີ່ແຍກໄຟແດງກະຊວງແຜນການ ແລະ ການລົງທຶນ ຮອດສາມແຍກທາງເຂົ້າເດີ່ນບິນວັດໄຕຫັ້ນ. ອັນນີ້ຈຸດທີໜຶ່ງ, ຈຸດນີ້ມີຢູ່ 27 ພາກສ່ວນເຂົ້າຮ່ວມ ເນາະ ເຊື້ອພິດສາວອນເຂົ້າສ້ວມ ນັບແຕ່ກະຊວງຄຸ້ມຄອງ ແລ້ວກະແມ່ນບັນດາບ້ານ ກັບບໍລິສັດຫ້າງຮ້ານ ກັບບັນດາຫ້ອງການຂອງເມືອງ ອັນນັ້ນເຂົ້າຮ່ວມກັບພໍ່ແມ່ປະຊາຊົນ ໂດຍສະເພາະແມ່ນບັນດາບ້ານທີ່ລຽບຕາມເສັ້ນທາງສຸພັນນະວົງນີ້ເນາະ. ຈຸດທີສອງນີ້ແມ່ນຢູ່ເສັ້ນທາງຫຼວງພະບາງເນາະ ການເສັ້ນທາງຫຼວງພະບາງນີ້ແມ່ນເລີ່ມແຕ່ສາມແຍກເດີ່ນບິນ ຮອດສີ່ແຍກສີໄຄເນາະ. ໂຕນີ້ນີ້ແມ່ນມີຢູ່ 19 ພາກສ່ວນເຂົ້າຮ່ວມເນາະ ນັບທັງບ້ານນັ້ນແຫຼະເຂົ້າຮ່ວມ. ຈຸດທີສາມນີ້ແມ່ນເສັ້ນທາງອາຊຽນເນາະ ເສັ້ນທາງເຕຊອງເນາະ ນີ້ແມ່ນແຕ່ວ່າເລີ່ມແຕ່ໄຟແດງເສັ້ນທາງບ້ານອາກາດ ຮອດໄຟແດງໜອງດ້ວງເໜືອເນາະ. ແຕ່ວ່າຈຸດນີ້ນີ້ແມ່ນພວກເຮົາໄດ້ເປີດຂະບວນການຢູ່ຕໍ່ໜ້າສວນສີໂຄດຕະບອງເນາະ ມີຢູ່ 17 ພາກສ່ວນເຂົ້າຮ່ວມ. ແລ້ວຈຸດທີສີ່ນີ້ແມ່ນເຮົາເລີ່ມ ແມ່ນເລີ່ມແຕ່ໄຟແດງໜອງບົວທອງເນາະ ຫາໄຟແດງໜອງບຶກເນາະ. ຢູ່ໃນຈຸດນີ້ນີ້ແມ່ນຖືວ່າເປັນຂະບວນການໃຫຍ່ຄືກັນນັ້ນແຫຼະເນາະ ມີທັງໝົດກໍມີຢູ່ 22 ພາກສ່ວນເຂົ້າຮ່ວມເນາະ. ຢູ່ນີ້ນີ້ແມ່ນພິເສດກໍມີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກັບບໍລິສັດໄຟຟ້າລາວ ແລ້ວກໍມີບໍລິສັດພົງຊັບເນາະ ພ້ອມດ້ວຍບັນດາໂຮງຮຽນເນາະ ມ.ປາຍກັບ ມ.ຕົ້ນນີ້ແຫຼະ ທີ່ວ່າໄດ້ເຂົ້າຮ່ວມກັບພໍ່ແມ່ປະຊາຊົນບ້ານຫັ້ນເນາະ. ສະນັ້ນ ໃນສັງລວມແລ້ວໃນສີ່ຈຸດນີ້ ສະເພາະເມືອງສີໂຄດຕະບອງຂອງພວກເຮົາກໍມີຜູ້ເຂົ້າຮ່ວມ ພາກສ່ວນທີ່ເຂົ້າຮ່ວມກໍລວມທັງໝົດກໍ 73 ພາກສ່ວນ ແລ້ວປະມານຄາດກະວ່າປະມານ 800 ເຖິງ 900 ກວ່າຄົນເນາະ ທີ່ເຂົ້າຮ່ວມມື້ນີ້ໃນການອອກແຮງງານນັ້ນ. ສະນັ້ນ ຂ້າພະເຈົ້າກໍໃນນາມເປັນເລຂາພັກເມືອງ ເຈົ້າເມືອງກໍໄດ້ນຳພາ ແລ້ວກໍສ້າງຂະບວນການດັ່ງກ່າວຕາມຈຸດໆດັ່ງກ່າວຫັ້ນນະເນາະ ຖືວ່າໂດຍອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນຫັ້ນ. ນອກຈາກຂະບວນການອອກແຮງງານ ທາງເມືອງສີໂຄດຕະບອງ ຍັງໄດ້ອອກແຈ້ງການເຖິງສຳນັກງານ, ອົງການ, ບ້ານ ທີ່ຢູ່ໃນຂອບເຂດເມືອງຂອງຕົນປະດັບປະດາ ໂດຍການຕິດທຸງຊາດ, ທຸງພັກ ແລະ ໃຫ້ເອົາໃຈໃສ່ວຽກງານປ້ອງກັນຄວາມສະຫງົບ, ເຊິ່ງທາງເມືອງໄດ້ສ້າງແຜນກຳນົດຈຸດປ້ອງກັນ, ສ້າງແຜນປະຈຳການສຳນັກງານ, ບ້ານ ແລະ ອື່ນໆ. ທັງນີ້ເພື່ອສ້າງໃຫ້ຕົວເມືອງນະຄອນຫຼວງວຽງຈັນ ກໍຄືເມືອງສີໂຄດຕະບອງ ມີຄວາມສະອາດສວຍງາມ ແລະ ສະຫງົບປອດໄພ.